ຈໍ ຂະຈໍເຮັດຫຍັງບາດນີ້? ໂອ້ ນ້ອຍໆກໍເກັ່ງແທ້ ໝາໝູ່ ໝາໝູ່ເນາະເຈົ້ານີ້ເນາະ ສາມສີ່ໂຕ ບໍ່ແມ່ນ ບໍ່ແມ່ນຫຍັງໃດ ບໍ່ແມ່ນເວົ້າດອກວ່າຍາວເອີຍ ອັນເພິ່ນ ໃນນີ້ກໍມີຜູ້ປົກຄອງນະ ເພິ່ນບໍ່ຢ້ານຕິ ບໍ່ຢ້ານເດ້ ມີຜູ້ປົກຄອງນະ ເກັ່ງໂລດດອກ ເກັ່ງໂລດດອກ ກໍບໍ່ມີຜູ້ປົກຄອງກວ່ານະ ຫ້າງມັນຫຼາຍນີ້ ຂຸດໄປຂຸດມາບໍ່ພໍເຮັດເປັນເພາະບໍ່ເນາະ ນີ້ພີ່ນ້ອງເອີຍ ສຸດຍອດແຫຼະ ເອົາເງິນໃຫ້ກ່ອນ ພໍໄດ້ເຕີມນ້ຳເມືອກນ້ຳມັນ ເດີນທາງ ເຈົ້າບໍ່ ໃນກາງນີ້ ຮະ ຮະ ເງິນເຈົ້າບໍ່? ເງິນຜູ້ໃຫຍ່ເພິ່ນນະ ໂດຍ ກໍບໍ່ໄດ້ວ່າເງິນຂ້ອຍດອກເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ເຈົ້າກໍຂັດຂ້ອຍອັນນີ້ເນາະ ເຈົ້າກໍເນາະ ກໍເປັນເງິນເອື້ອຍເພິ່ນ ອາຈານເດ້ ກໍເອື້ອຍໃຫຍ່ໃຈດີເພິ່ນ ໂດຍ ຝາກມາໃຫ້ຂ້ອຍແຕ່ດົນນັ້ນແຫຼະ ກໍເນື່ອງຈາກວ່າເຮົາກໍນີ້ແຫຼະ ເຈົ້າຢູ່ ແບບວ່າຂ້ອຍຢູ່ເໜືອ ເຈົ້າຢູ່ພີ້ ແມ່ນ ມັນລົດບໍ່ໄດ້ພໍ້ກັນຈັກເທື່ອ ມື້ນີ້ກໍໄດ້ໂອກາດແລ້ວກໍມອບໃຫ້ທາງອາຈານເດີ ອາຈານເດີ ຂອບໃຈຫຼາຍໆເດີ ໂດຍ ເນາະ 1 ລ້ານກີບ ພີ່ນ້ອງເອີຍ ພີ່ນ້ອງເອີຍເນາະ 1 ລ້ານກີບ ແມ່ນ ເປັນເງິນເອື້ອຍໃຫຍ່ໃຈດີ ເພິ່ນບໍ່ຂໍອອກຊື່ສຽງລຽງນາມດອກ ໂອ້ ເອື້ອຍເພິ່ນກໍເປັນຄົນລາວເຮົານີ້ແຫຼະອາຈານ ໂດຍ ໂດຍ ເຮັດວຽກເຮັດງານຢູ່ທາງຕ່າງປະເທດບໍ່? ທາງຕ່າງປະເທດ ກໍມີແຕ່ວ່າໄດ້ມອບໃຫ້ແລ້ວເດີເອື້ອຍເດີ 1 ລ້ານກີບຮອດເປັນທີ່ຮຽບຮ້ອຍເນາະ ກໍນີ້ແຫຼະໄວ້ ໂດຍ ໃຊ້ຈ່າຍເຕີມນ້ຳເມືອກນ້ຳມັນ ຄ່າຢາຄ່າກິນ ໂດຍ ໂອ້ ຄ່າຫ້ອງກໍຄ່ອນຂ້າງຈະແພງເດ້ 150,000 ນັ້ນແຫຼະ ໜັກພໍສົມຄວນເນາະ ພີ່ນ້ອງເນາະ ໂດຍ ກ່ອນອື່ນກໍຕ້ອງຂໍ ໂທ້ ຈຶ່ງແມ່ນຄວາຍຫຼາຍເນາະພີ່ນ້ອງເນາະ ບ້ານປະລົງປົງປົງ ປະລົງປົງປົງມາ ຕຸ້ຍແທ້ອັນນີ້ ໂອ້ຍ ຄວາຍເຖິກລາວ. ປາດໂທ້ ເຈົ້າດຽວບໍ່ນີ້ເນາະ? ອີ່ມຄັກປານຫຍັງບາດນີ້ເນາະບ່າວ. ໂອ້ຍ ຄວາຍເຈົ້າເອງບໍ່ບ່າວ? ອໍ ນາຍຮ້ອຍຕົວະນີ້ເນາະ. ຫຼາຍອີ່ຫຼີພີ່ນ້ອງເອີຍ ປາດໂທ້ ເປັນສິບ ເປັນຊາຍໄປ ມາແຕ່ລ້ຽງຄວາຍລາວກໍໄດ້. ເອົາເນາະພີ່ນ້ອງ ພົບເຈີກັນຊ່ວງຄ່ຳໆແລງໆ ຫຼັງຈາກທີ່ທາງມອບເສື້ອໃຫ້ທາງນ້ອງພອນເນາະ ທັງເອື້ອຍແລະນ້ອງນັ້ນແຫຼະພີ່ນ້ອງ ກະແລ້ວເສັດສິ້ນເປັນທີ່ຮຽບຮ້ອຍ. ພໍດີທາງບ່າວຕູນເນາະ ໃນຄລິບນີ້ກະພໍດີແຫຼະ ຫຼັງຈາກທີ່ໄດ້ມາພົບໜ້າເຈີຕາກັນເນາະ ກະທາງອາຈານລາວກຳລັງຊິຕຽມໂຕຂຶ້ນເຊໂປນໃນຄັ້ງນີ້ເນາະ ພ້ອມກັບທາງບ່າວນ້ອຍຊຽງລາຍ ເພິ່ນຊິຂຶ້ນນຳກັນສອງຄົນໃນເໜືອ ຂຶ້ນໄປໃນຄັ້ງນີ້ເນາະ. ເອົາ ກ່ອນອື່ນພີ່ນ້ອງເອີຍ ກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງ ສຳບາຍດີເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງປະທານປ້ອງ Channel ຄືເກົ່າເນາະ ນຳສະເໜີໂດຍບ່າວຕູນຄືເກົ່າເດີພີ່ນ້ອງເດີ. ເອົາ ທາງບ່າວຕູນກໍຂອບບຸນຂອບຄຸນ ຂອບອົກຂອບໃຈທາງພໍ່ແມ່ພີ່ນ້ອງ ຫຼືວ່າທາງ FC ເນາະ ທີ່ຄອຍເປັນກຳລັງແຮງໃຈ ແລະ ຊັບພອດທາງບ່າວຕູນໂດຍຕະຫຼອດມາເນາະ ເບິ່ງຄລິບໂດຍບໍ່ຂ້າມໂຄສະນາ ສິ່ງທີ່ສຳຄັນ ແລະ ກົດໄລກົດແຊໃຫ້ກັບບ່າວຕູນເນາະ ເພື່ອເປັນກຳລັງແຮງໃຈໃຫ້ກັບບ່າວຕູນໂດຍຕະຫຼອດມາ. ຂອບບຸນຂອບຄຸນຫຼາຍໆເດີເນາະ ແລະ ກໍລວມເຖິງທາງຜູ້ໃຫຍ່ໃຈດີເບິດທຸກທ່ານ ທີ່ໃຫ້ທາງບ່າວຕູນເປັນສະພານບຸນໃຫ້ໂດຍຕະຫຼອດມາ ບໍ່ປະບໍ່ຖິ້ມເນາະ. ເອົາ ເວົ້າເລື່ອງເຮືອນເລື່ອງຊານພີ່ນ້ອງເອີຍ ເລື່ອງໄມ້ເລື່ອງຕອກ ເຮືອນນ້ອງພອນເພິ່ນນີ້ເນາະ ພີ່ນ້ອງເພິ່ນກໍວ່າ ໂອ້ ບ່າວຕູນເອີຍ ວ່າຊັ້ນ ກ່ອນຊິສັ່ງໄມ້ ຫຼືວ່າຄຳນວນໄມ້ນີ້ ໜຶ່ງ ຕ້ອງ ຖ້າວ່າຢາກໃຫ້ຮູ້ ຢາກໃຫ້ແນ່ຊັດນີ້ ຕ້ອງຫາຊ່າງມາຄຳນວນໃຫ້ວ່າຊັ້ນເນາະ. ກະແມ່ນຄວາມເພິ່ນຢູ່ພີ່ນ້ອງ ຕ້ອງຫາຊ່າງມາຄຳນວນໃຫ້ ໄມ້ຕົງ ໄມ້ 48 ໄມ້ 5 ຄູນ 10 5 ຄູນ 12 ມັນຕ້ອງໃຊ້ຈັກໂຕ. ສອງມາ ຕ້ອງຂະໜາດເຮືອນພີ່ນ້ອງ ວ່າເຮົາຊິເອົາສ່ຳໃດຫັ້ນນະພີ່ນ້ອງເນາະ. ແຕ່ໂຕນີ້ນີ້ກະຍັງປຶກສາກັນຢູ່ ກະຄຸຍກັນຢູ່ກັບທີມງານ ທາງບ່າວດີ ບ່າວຍາວເນາະ ທີ່ຍັງມີງົບຢູ່ ນະຕອນນີ້. ທາງບ່າວຕູນກະຍັງບໍ່ມີພີ່ນ້ອງ ເລື່ອງເຮືອນເລື່ອງຊານນ້ອງພອນເພິ່ນ. ແຕ່ວ່າຫຼັກໆນີ້ ກະຄືເວົ້ານັ້ນແຫຼະ ມີເສົາຢູ່ເກົ້າຕົ້ນເນາະ ຫຼືວ່າເກົ້າເສົາ ກະຖືວ່າລົດຄ່າໃຊ້ຈ່າຍໃນສ່ວນນີ້ໄປເຕີບໜຶ່ງແລ້ວລະເນາະ. ແລະ ສອງມາ ບ່າວດີກະໄດ້ສັ່ງໄມ້ 48 ມາ 50 ໂຕ ກະຄືວ່າໄລ່ມາແລ້ວສ່ວນນີ້ພີ່ນ້ອງ. ແຕ່ວ່າໄມ້ 5 ຄູນ 10 5 ຄູນ 12 ຫຼືກ່ຽວກັບພວກຄືພວກຄາງໂນ່ນນີ້ນັ້ນນະ ກະຍັງຢູ່ດອກ ເພາະວ່າເຮົາບໍ່ຮູ້ວ່າມັນຊິໃຊ້ຈັກໂຕຫັ້ນນະພີ່ນ້ອງ. ແຕ່ວ່າເລື່ອງຊ່າງພີ່ນ້ອງ ຈັກຊິວ່າຈັ່ງໃດ ທາງບ່າວຕູນກະຍັງຄິດອົກນຳໂຕຊ່າງນີ້ກະພໍແຮງແດ່ ຊິມີຢູ່ບໍ່ເດ້ ຢູ່ໃນບ້ານນີ້ກະໄດ້ ຊ່າງກະໄດ້ເນາະ. ຖ້າມີກະບໍ່ຮູ້ວ່າຊິລາຄາເທົ່າໃດ ເພິ່ນເອົາກັນຢູ່ທາງພີ້. ເຮັດກະເຮັດເຮືອນໄມ້ນັ້ນແຫຼະພີ່ນ້ອງເອີຍ ຊົງໄມ້ ຊົງ ໜ້າຊິເປັນສະໄຕໂມເດີນເນາະ. ເຫັນທາງບ່າວດີວ່າ ຄືເຮືອນນ້ອງໄຊ ນ້ອງນ້ຳໃນນີ້ແຫຼະ ກະງາມດີພີ່ນ້ອງ. ເອົາແບບງົບແບບບໍ່ບານປາຍຫັ້ນນະ ພໍດີງາມເນາະ. ເອົາຕາມງົບຕາມປະລິມານວ່າຊັ້ນຊະ. ທັງນີ້ແລະທັງນັ້ນກໍຂຶ້ນຢູ່ກັບງົບຫັ້ນແຫຼະພີ່ນ້ອງ. ເຮົາຊິເຮັດໃຫຍ່ເກີນໄປຫຼາຍກໍງົບບໍ່ມີນີ້ກໍບໍ່ສາມາດເຮັດໄດ້ເນາະ ເພາະວ່າມັນໃຊ້ຈ່າຍຫຼາຍຫັ້ນນະພີ່ນ້ອງ. ເພາະສະນັ້ນແລ້ວກໍເບິ່ງຕາມກຳລັງ ຖ້າວ່າເຮົາມີສ່ຳໃດເຮົາກໍເຮັດສ່ຳນັ້ນໃຫ້ມັນດີກວ່າເກົ່າ ກວ່າເຮືອນຊານລານແປ້ນທີ່ນ້ອງເພິ່ນມີຢູ່ນະຕອນນີ້ເນາະ. ໄປພີ່ນ້ອງເອີຍ ດຽວເຂົ້າໄປທັກທາຍສຳບາຍດີກັບອາຈານກ່ອນ ບໍ່ໄດ້ພໍ້ເພິ່ນດົນແຫຼະເນາະ. ດຽວຊິມີຂອງມາເຊີໄພຣສ໌ເພິ່ນຢູ່ເນາະ. ມີຈຳນວນເງິນຈຳນວນໜຶ່ງພີ່ນ້ອງເອີຍ ທາງເອື້ອຍໃຫຍ່ໃຈດີເນາະ ກະນີ້ກະເຊັ່ນດຽວກັນ ໃຫ້ທາງບ່າວຕູນເປັນສະພານບຸນໃຫ້ໂດຍຕະຫຼອດມາເນາະ. ກະເປັນເອື້ອຍໃຫຍ່ໃຈດີຢູ່ພຸ້ນແຫຼະ ຝັ່ງຕ່າງປະເທດເນາະ. ເອື້ອຍເພິ່ນກະເປັນຄົນລາວເຮົານີ້ແຫຼະພີ່ນ້ອງ. ພໍດີເພິ່ນກະມີນ້ຳຈິດນ້ຳໃຈ ວິແບ່ງມາຊົດຊ່ອຍທາງທີມງານເນາະ ແຕ່ລະຜູ້ແຕ່ລະຄົນ ກໍຕ້ອງຂໍຂອບບຸນຂອບຄຸນຫຼາຍໆເດີເອື້ອຍເດີ. ເພິ່ນກໍບໍ່ຂໍອອກຊື່ສຽງນຽງນາມດອກເນາະ. 1 ລ້ານກີບວ່າຊັ້ນ ບ່າວຕູນເອີຍ ມອບໃຫ້ທາງອາຈານລາວແດ່ເດີວ່າຊັ້ນ. ກໍດົນເຕີບແລ້ວລະພີ່ນ້ອງ ເນື່ອງຈາກວ່າທາງອາຈານກໍຢູ່ເຊໂປນ ທາງບ່າວຕູນກໍຢູ່ພີ້ ກໍບໍ່ໄດ້ພົບໄດ້ເຈີກັນ. ມື້ນີ້ກໍໄດ້ເຈີກັນແລ້ວ ກໍຊິໄດ້ມອບເງິນຈຳນວນນີ້ໃຫ້ທາງອາຈານເຮົາເນາະ. ກໍຂອບບຸນຂອບຄຸນຫຼາຍໆ ຂໍຂອບອົກຂອບໃຈທາງເອື້ອຍໃຫຍ່ໃຈດີຫຼາຍໆເນາະ ທີ່ມີນ້ຳຈິດນ້ຳໃຈເນາະ. ກໍຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເດີເອື້ອຍເດີ. ປາດຖະໜາສິ່ງໃດ ຂໍໃຫ້ສົມຄຳມຸ່ງໝັ້ນດັ່ງປາດຖະໜາເດີ. ບໍ່ວ່າຊິເຮັດທຸລະກິດການງານໃດໆ ກໍຂໍໃຫ້ປະສົບຜົນສຳເລັດໃນໜ້າທີ່ການງານນັ້ນໆ ຕະຫຼອດປີ ແລະ ຕະຫຼອດໄປເດີເດີ. ຂໍໃຫ້ສຸຂະພາບ ຈົ່ງແຂງແຮງເນາະ ລ່ຳໆລວຍໆເລີຍເດີ ສາທຸເດີເນາະ. ໄປ ບໍ່ຫຼາຍຢ່າຫ່າງ ຜູ້ພີ່ນ້ອງເອີຍ ຢູ່ໃນພຸ້ນແຫຼະ. ໄປພີ່ນ້ອງເອີຍ ຂະນະນີ້ກໍເປັນເວລານີ້ກໍ 4-5 ໂມງແລ້ວເນາະ. ຜູ້ຈັກຊິແມ່ນເພິ່ນເຮັດຫຍັງເດ້ ຢູ່ພຸ້ນແຊວແຊວຢູ່. ຄືຈັ່ງວ່າຫຸ້ມກັນຢູ່. ໂອ້ຍເນາະ ພາກັນເຮັດຫຍັງນ້ອງ? ຮະ? ຂຸດຫຍັງເກາະ? ຮາກໄມ້? ຂຸດຕໍໄມ້ບໍ່? ຕໍຫຍັງອັນນັ້ນນະ? ຕໍໝາກມ່ວງ. ຮະ? ຕໍໝາກມ່ວງ. ຕໍໝາກມ່ວງ. ໂດຍ. ເອົາ ສຳບາຍດີອີກຄັ້ງນ້ອງ ສຳບາຍດີ. ແຕ່ເຈົ້າກໍຢ່າໄປເຮັດໜັກໄດ໋ເດີ. ໂດຍ ຂຸດນິດໜຶ່ງ. ຍັງບໍ່ທັນໄດ້ແຂງເຫື່ອແຂງແຮງນັ້ນນະ ມັນອາການເຈັບທ້ອງຂຶ້ນມາອີກ ພັດເອົາອີກແລ້ວນັ້ນເນາະ. ຜູ້ແຊວແຊວຢູ່ພີ່ນ້ອງເອີຍ ຊ່ອຍກັນເນາະ ຄົນລະນິດຄົນລະໜ້ອຍ. ເລື່ອງເຮືອນເລື່ອງຊານນີ້ກໍຄືເວົ້ານັ້ນແຫຼະພີ່ນ້ອງ ເພາະວ່າດິນດອນຕອນຫຍ້ານັ້ນກໍມີຄົບແລ້ວ. ໃນສ່ວນນີ້ເນາະ ທີ່ວ່າທາງແມ່ຕູ້ເພິ່ນແບ່ງໃຫ້ ແລ້ວກໍບໍ່ມີບັນຫາຫຍັງເດ້ພີ່ນ້ອງ. ພີ່ນ້ອງຫຼາຍຄົນເພິ່ນກໍວ່າຢ້ານ ມີບັນຫາຕາມມາຫັ້ນນະພີ່ນ້ອງ. ກະນີ້ແຫຼະຄືດິນນະຕອນນີ້ ສ່ວນນີ້ແມ່ຕູ້ລາວກະບໍ່ມີບັນຫາຫຍັງ ໄດ້ເບິດເລີຍເນາະ. ກໍຖືວ່າດິນນີ້ແມ່ນຕັດອອກໄປແລ້ວ ກໍຖືວ່າເລື່ອງງົບວ່າຊັ້ນຊະ ເລື່ອງງົບ ງົບຊື້ດິນ ແມ່ນຫຍັງເອີຍ 150,000 160,000 ຢູ່. ຫ້ວຍ ເວົ້າຈັບເຈືອກໍເປັນຕາຢາກເຂົ້າໄປແທ້ນີ້. ເຮົາຕ້ອງໄປເຮັດປະໂຫຍດ ເຮົາຕ້ອງໄປແລ້ວ. ໃຊ້ແບບໃດ 100,000 200,000 ຢູ່. ເອົາກາຕູນນີ້ 100,000. ເອີ 100,000 ພູດວ່າຫຍັງ ຈະຮູ້ຢູ່ບໍ່? ເອົາ ໝູ່ວ່າ 100,000 ເຮົາກໍ ຊິລົງຂັນນີ້ນະ ລົງຂັນຊື້ໂສ້ແລ້ວກາຕູນ ເຫັນດີນຳຢູ່ບໍ່? ຊື້ໂສ້ ອັນ ໂສ້ມາຕັດນີ້ນະ ຈັກສະຕິງເຈົ້າຫັ້ນບໍ່? ໂດຍ. ໄດ້ເບິດຂ້ອຍນະ. ໂອ້ຍ ເອີ ຊ່ຳນີ້ຊື່. ໂອ້ຍ ສະບາຍດີ. ໂອ້ຍ ສະບາຍດີ. ມັນມີປະໂຫຍດນະ ຂ້ອຍຊວນຮ່ວມນຳຢູ່ດອກ. ຖ້າວ່າບໍ່ມີປະໂຫຍດລະ ມັນກໍບໍ່ຄັກປານໃດແຫຼະ. 250,000 ກໍໄດ້ບໍ່? ໄດ້ ກະຊ່ອຍກັນໄດ້ຢູ່ ບໍ່ຍາກດອກ. ໂດຍ. ເອົາ ພີ່ນ້ອງເອີຍ ເປັນຈັ່ງໃດ ອອກກຳລັງກາຍ ໃຫຍ່ອີ່ຫຼີຕົ້ນມ່ວງເນາະ ເນາະ. ຕົ້ນມ່ວງວ່ານີ້. ເອີ ກົກມ່ວງເດ້. ປາດໂທ້ ຮະ ຍັງປຽກຢູ່ ຍັງມີກາບປຽກຢູ່. ມັນບໍ່ປຽກກໍໄດ້ ຝົນຕົກຫາກະຢ່າມື້ວານນີ້. ຄືຂາວ ໆ ບໍ່ຂີ້ໄລ່ນີ້ວ່າເວົ້າແທ້ ເວົ້າມ່ວນຢູ່. ໂອ້ຍ ເອົາ ອັນນີ້ກະ ຖ້າວ່າມັນແຫ້ງແນວນີ້ເນາະ. ໂດຍ ສະບາຍດີອາຈານ. ສະບາຍດີ ສະບາຍດີ ທາງບໍ່ໄດ້ເນາະ. ເຮັດຄືນ້ອງສາລີນະ. ຄັກໆໆ. ໂອ້ ໄດ້ການ ໄດ້ການ. ຕັດເລີຍມື້ອື່ນນີ້. ແມ່ນ. ມາຮອດກໍປະເລີມເລີຍອາຈານກໍເນາະ. ໂດຍ ໂອ້ຍ ຄັກອີ່ຫຼີນີ້. ອາຈານນຳພາລູກສິດໄດ້ ລູກສິດ. ເອີ ອາຈານບໍ່ຕ້ອງນຳພາລູກສິດໄດ້ ພີ່ນ້ອງເນາະ. ເອີ ແມ່ນບໍ່? ບໍ່ໄດ້ ອາຈານບໍ່ໄດ້ເຄົາລົບເດ້. ເອີ. ໂອ້ ບໍ່ໃຫ້ລູກສິດເຮັດບໍ່ໄດ້ບໍ່ນີ້ເນາະ. ໃຫ້ລູກສິດເຮັດແລ້ວ ມີອາຈານຈະໄດ້ຊິມີໄວ້ໃຫ້ລູກສິດ. ເອົາ ນຳໜ້າ ອາຈານນຳໜ້າເດ້. ຂ້ອຍເອົາ ຮະ ຂ້ອຍເອົານີ້ກ່ອນ. ມັນຫຍັງເດ້ບາດນີ້? ລູກສິດຫົວແຫຼມ ລູກສິດນະ. ເອີ ຫ້ອຍໆໆ ຊ່າງ ອາຈານເດ້. ເອົາແບບຢ່າງແລ້ວຂ້ອຍນະ ອາຈານນີ້. ກຳລັງຊິເອົາເສົາ ອັນ ບໍ່ແມ່ນເສົາ ອັນ ຕໍ່ໝາກມ່ວງເນາະ. ນ້ອງພອນວ່າກົກມ່ວງວ່າຊັ້ນ. ອັນນີ້ຄືຊິຕັດຫຼາຍປີແລ້ວ ຂ້ອຍເບິ່ງນີ້ເນາະ ບໍ່ດີເນາະ. ຍັງເຮັດຖ່ານໝົດແລ້ວຂ້ອຍເນາະ. ແມ່ນ. ຄຳບໍ່ຊັ້ນກໍ ຄຳບໍ່ຊັ້ນເຮົາຂຸດອອກແລ້ວກໍ ເລີ່ມແລ້ວນີ້ ເອົາໄຟຈູດກໍໄດ້ ຍາມກາງຄືນ. ຈັກນີ້. ຄຳບໍ່ຊັ້ນກໍຈັກເນາະ. ປາດ ປາດ. ຈັກນີ້ເຮົາຕ້ອງຂຸດເຊາະເຂົ້າໄປໃນນຳໄດ໋. ແມ່ນ. ເອີ. ຂຸດໄປເລີຍ. ຄ່ອຍຂຸດໄປນີ້ແຫຼະ. ແມ່ນ. ໂອ້ ເບິ່ງແດ່ນີ້ ສະພາບມັນ ຫ້າມື້ກໍບໍ່ແລ້ວ ຂ້ອຍເບິ່ງ. ແມ່ນຢູ່ ເຊື່ອຢູ່ບໍ່ດີ. ໂອ້ ນ້ອງສາລີນະ. ຮະ? ສອງມື້ວະ. ວ່າ ອັນຕໍ່ໃຫຍ່ນະ. ອັນນີ້ສາມຕໍ່ນີ້. ຕອກພ້າວ. ມັນເລິກບໍ່ເຮີ້ຍ ງ່າພ້າວນີ້? ບໍ່ເຄີຍຂຸດຈັກເທື່ອ ຂ້ອຍກໍໄດ້. ເລິກບໍ່ນາງ? ໂອ້ ໃຫຍ່. ແມ່ນແລ້ວອາຈານ. ຈັກປີນີ້ 100 ປີບໍ່ຈັກ. ຈັກແຫຼະ ກໍຈັ່ງວ່ານະ. ໂອ້ ຕັ້ງແຕ່ເຂົາເຈົ້າຕັ້ງເຮືອນໃໝ່. ແກງໜໍ່ໄມ້. ເມື່ອຍບໍ່? ເຮີ້ຍ ຢ່າເວົ້າຊັ້ນເດ້. ໂອ້ໂຕ. ເປັນໃດອາຈານ? ຮ້ອນເລີຍ. ຮະ? ຮ້ອນເລີຍ. ເຫື່ອໄຫຼໄຄຍ້ອຍບາດນີ້. ເອົ້າ ຊິມີລາງວັນເນາະ ອາຈານດອກ ເຂົ້າມານັ້ນແຫຼະ. ໂອ້ຍ ມີລາງວັນ ມີລາງວັນກໍດີແຫຼະເນາະ. ອໍ ພໍຂຸດກໍຂຸດໄດ້ເສີຍ. ຂຸດໄດ້ ມີລາງວັນ. ເວົ້າໄປແຕ່ຢ່າຂຸດນຳແທ້ເຮົາກໍໄດ້. ເວົ້າດີບໍ່ ບໍ່ຍາວ? ເຈົ້າ ເຈົ້າເດ້. ຮະ? ເຈົ້າເດ້. ເອີ ແລ້ວເອົາລາງວັນເອົາບໍ່ຍາວ ເນາະ. ຂ້ອຍກໍດີອົກດີໃຈເບິດດຽວນີ້. ນຳບ່າວ ນຳບ່າວຕູນບໍ່ຕິ? ຕາຍ ເບິດແລ້ວ. ເມື່ອຍນຳເດ້ ຄຳເວົ້າດຽວນີ້. ເອີ ຂ້ອຍໂລດດີອົກດີໃຈເບິດ ຄືນຶກວ່າບ່າວຍາວຊິມີລາງວັນໃຫ້ຂ້ອຍຊັ້ນດອກ. ບໍ່. ບໍ່ ຂ້ອຍຊິໃຫ້ເຈົ້າຈັບກ້ອງ ແລ້ວຂ້ອຍຊິໄປຂຸດດຽວນີ້. ເອົາມາ ມາ ມາ. ຍາກໃຫ້ຂ້ອຍນະ. ເອົາມາຊັ້ນ ມາ ມາ ມາ. ເກັບຕົກຊິເກັບລົງໃຫ້ບໍ່ປານໃດຫວາ. ໂອ້ ຢ່າໝອກເດີ ເດີ ໝູ່ຄູ່ເດີ. ຈັກໜ່ອຍລົດຫຼຸດລົງຫັ້ນ ພໍແຮງແລ້ວນີ້. ຈັບນີ້ໃຫ້ມັນຂາດນີ້. ໃຊ້ອັນໃດ? ໂຕນີ້. ເບິ່ງລອງເບິ່ງກ່ອນນະ ເຮົາກໍໄດ້ເນາະ ເຮີ້ຍເນາະ. ຂຸດຕໍ່ໄມ້ມັນຈະ ບໍ່ໄດ້. ໂອ້ ເສມຈົກ. ລະວັງມັນຫຼຸດເດີ. ຈໍເຮັດຫຍັງບາດນີ້? ໂອ້ ນ້ອຍໆກໍເກັ່ງແທ້. ໝາໝູ່ ໝາໝູ່ເນາະ ເຈົ້ານີ້ເນາະ ສາມສີ່ໂຕ. ບໍ່ແມ່ນ ບໍ່ແມ່ນຫຍັງເດ້ ບໍ່ແມ່ນເວົ້າດອກວ່າຍາວເອີຍ. ອັນເພິ່ນ ໃນນີ້ກໍມີຜູ້ປົກຄອງນະ. ບໍ່ຢ້ານເດ້ ມີຜູ້ປົກຄອງນະ. ເກັ່ງໂລດດອກ ກໍບໍ່ມີຜູ້ປົກຄອງກວ່ານະ. ຫ້າງມັນຫຼາຍນີ້. ຂຸດໄປຂຸດມາບໍ່ພໍ້ ເຮັດເປັນເພາະບໍ່ເນາະ. ແມ່ນບໍ່? ສຸດຍອດແຫຼະ. ສະເພາະມັນຈັ່ງເນາະ ມັນຈັ່ງເກາະຢູ່ເນາະ. ໂອ້ຍ ເຂັມຈົກບໍ່ຜ່ານແລ້ວນີ້ ບໍ່ຍາວເອີຍ. ແຕ່ວ່າຫ້າງ ມັນຕ້ອງຕອກໃໝ່. ບໍ່ໄດ້ ບໍ່ໄດ້. ນີ້ມືມຶງນີ້ໂພງແລ້ວທີ່ໄດ້ ນັ້ນ ຫາກະເຮັດ ບໍ່ຜ່ານ ເນາະ ບໍ່ວ່າຂຸດໄປໝ່ອງໃດກໍມີຕັບ. ແປງເປີດທາງເພິ່ນໄວ້ກ່ອນ ພໍໄດ້ໃຫ້ຈັກຈະຕິ່ງວ່າໄລ່ເຮັດລົດ. ເຕ້ຍນີ້ຂຸດຈິ້ມຈົກເກັ່ງນະ. ບໍ່ມີດອກ ມັນຢູ່ໃນສ່ວນບຸກຄົນ. ບໍ່ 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 ຂ້ອຍຄືຂ້ອຍນີ້ບໍ່ເກັ່ງຂ້ອຍ. ບ້ານຄະນານີ້ ໂອ້ຍ ແນວໃດເຈົ້າຈັ່ງໝັ້ນໃຈປານນັ້ນ? ຂ້ອຍເຫັນເດ້. ຮະ? ເຫັນໃຜ? ເຈົ້າເຫັນໃຜນະ? ເຫັນຄົນເຕ້ຍ. ຄົນເຕ້ຍເພິ່ນປາດ. ແມ່ນ ເຮັດວຽກເກັ່ງ. ມີດອກ ດີເດ້. ສ່ວນບຸກຄົນຂ້ອຍວ່າ. ຍາວໆຄືຂ້ອຍນີ້ປານໃດ? ຂີ້ຄ້ານບໍ່? ຂີ້ຄ້ານເພິ່ນວ່າ ຄຳຄົນສູງໆຍາວໆ ຕາມຜູ້ເຖົ້າເພິ່ນເວົ້າໄດ໋. ຂີ້ຄ້ານ ແອວກົງພຸ້ນນະ. ສູ້ຄົນເຕ້ຍບໍ່ໄດ້ ຂະຫຍັນຂັນແຂງ. ໂອ້ຍ ອັນນີ້ຍ້ອງກັນດີ. ເອົາ ຊິຈົກກໍຈົກໄດ້ເຮີ້ຍ. ບໍ່ດູນເດ້. ໃສ່ເຮົາ ບໍ່ໄດ້. ເອົ້າ ເຫຼືອແຕ່ຄົນເຕ້ຍແລ້ວບັດນີ້ ຂຸດຢູ່ໆນະ. ຄົນຕຸ້ຍເດ້. ຄົນຕຸ້ຍແຮງໄດ້ ຄົນຕຸ້ຍກິນຫຼາຍນອນ ຄົນຕຸ້ຍກະ ຕາຍແລ້ວເນາະ ບັດຊິເວົ້າ. ຄົນເຕ້ຍນີ້ ໂອ້ ໜ້າເຖົ້າພຸ້ນນະ ເຮັດວຽກກໍເກັ່ງພຸ້ນນະ. ບັດເພິ່ນຊິເວົ້າຊິວ່າ. ເອົ້າ ຄົນງົມໄດ໋. ເພິ່ນຊິເວົ້າຊິວ່າ. ໂອ້ ຫາຮາກເພິ່ນນີ້ກໍເລິກອີ່ຫຼີ. ວິທີການຂຸດລາວກໍ ຕົ້ນໝາກພ້າວກໍຫຼາຍເນາະ. ເພິ່ນຮູ້ຈັງຫວະການຂຸດໄດ໋ພີ່ນ້ອງ ໃນການຂຸດຂີ້ດິນກະ ເພິ່ນຊິຮູ້ ເພິ່ນຊິບໍ່ຂຸດແບບຕຸ້ຍໆ ໃຫ້ເມື່ອຍໄວ ຄືບໍ່ດີເລີຍ ເຮັດກິນນີ້ເມື່ອຍໄວຊັ້ນນະ. ເມື່ອຍໄວ. ໂອ້ ຂ້ອຍເຫັນບ່າວດີລາວເຮັດ ຄືລາວບໍ່ໄດ້ອອກແຮງນີ້ນະ. ເຮັດໄດ້ ຕຸ້ຍລົງລຸກປຸ້ຍ ຕຸ້ຍລຸກປຸ້ຍລົງລະ. ເອົ້າ ເຂົາວ່າບໍ່ເປັນຕາເມື່ອຍແທ້ນີ້ ເຂົາວ່າ. ຫາກໍບໍ່ໄດ້ເດ້. ໃຫ້ລາວເຮັດໃຫ້ເບິ່ງເນາະ. ລອງໃຊ້ເບິ່ງ. ໂອ້ ໂອ້ ໃຫຍ່ດີເນາະ. ໃຫຍ່ເດ້. ສະແດງວ່າເພິ່ນເອົາລົງກ່ອນຊິເອົາໄຟເຂົ້ານີ້ ບໍ່ຈັກນີ້ບໍ່ເນາະ. ບໍ່ແມ່ນດອກ. ແມ່ນບໍ່? ແມ່ນ. ຫຼືວ່າເພິ່ນຕັດແຕ່ປີໃດນີ້ນະ? ໄດ້ຈັກປີແລ້ວເພິ່ນຕັດມາ? ໄຟຊິເຂົ້າ. ບໍ່ຢູ່ ເພາະວ່າຂ້ອຍເຫັນສາຍໄຟຜ່ານມານີ້. 2 ປີ 2 ປີ. ນີ້ ກົກໝາກພ້າວລາວແຖວນີ້ລົ້ມເປັນຕຸ້ຍ. ບໍ່ແມ່ນແຕ່ຕໍໝາກພ້າວເຕັມ. ກົກມ່ວງຫຍັງນີ້ລະ? ມ່ວງໃຫຍ່ເດ້ນີ້. ມ່ວງຊໍ. ແມ່ນນັ້ນບໍ່? ມ່ວງຊໍ ມ່ວງຊໍ ມ່ວງຊໍ. ມ່ວງຊໍ ຄຳວ່ານັ້ນ. ຕົ້ນໃຫຍ່ອັນນີ້ມ່ວງຊໍ. ຈັກແລ້ວບໍ່? ຈັກແລ້ວ. ໃຜນະ? ໂອ້ ນີ້ບໍ່ເປັນຫຍັງ ບໍ່ເປັນຫຍັງ. ລາວຈະຂຸດບໍ່ນະ? ໂອ້ ຢ້ານລາວເຈັບທ້ອງ. ຊະເມື່ອຍກ່ອນ ຊະເມື່ອຍກ່ອນ. ຊະເມື່ອຍກ່ອນກໍໄດ້. ຫາກະໄຄແນ່ນີ້ ແຮງຄົນແຮງຢ້ານນັ້ນເຂັມຢູ່. ຢ້ານເຂັມກໍແລ້ວແລ້ວເນາະ. ແມ່ນ. ພາໄປບັດເຫັນເຂັມມັນຊັອກ. ຂອງຂ້ອຍກັບຄົນໜຶ່ງເດ້ ຈະເປັນຫຍັງໄປເຫັນເຂັມເລີຍຢ້ານ. ຕ້ອງເຈາະ ເຫັນຊັອກກັນມາຄືນ. ຖ້າຕອນເຂົາເຈົ້າສຽບເຂັມກໍຫາບໍ່ຕ້ອງແນມ. ເຂັມເທົ່ານີ້ມຶງກົວອະໄລ? ມັນກໍບໍ່ໄດ້ເຈັບດອກ ແຕ່ວ່າມັນກໍ ປວດ. ໂອ້ ຊິໄດ້ກໍມີເບິດເດນີ້. ໂອ້ ເຂັມຈົກໃຜອັນນີ້ບໍ່? ເຂັມຈົກປະຕູ. ຂ້ອຍວ່າມັນຊິທຳນອງໄຟເຜົາຄືອັນ ເອົ້າ ເຮືອນເຈົ້າຈ້ອຍ. ເຮືອນສະແຕວບໍ່? ມັນດອກເລີຍເນາະ. ເປັນໄຟ ໄຟຈຸດ ມັນດອກແລ້ວ. ເອົາມັນຄຸມໃສ່ ເພາະວ່າຕໍ່ມັນດອກແລ້ວ. ແຕ່ວ່າມັນໃກ້ນີ້ຕິ. ໃສ່ໄຟບໍ່ເປັນຫຍັງ ບໍ່ເປັນຫຍັງ. ໄດ້ຢູ່ດອກ ເພິ່ນນອນຢູ່ເນາະ. ເປັນຫຍັງໄດ້ຢູ່. ໂດຍ ຕ່ຳໆ. ເຈົ້າ ເອົາເດີບາດນີ້. ເອົາ ບໍ່ຊັ້ນກໍພັກເບຣກກ່ອນໄດ໋ ໝູ່ຄູ່ເຈັບເບິດລະມື້ນີ້. ໂດຍ. ແລ້ວຈັ່ງຄ່ອຍວ່າກັນເນາະ. ໄດ້ເດ້ນີ້. ໂອເຄແລ້ວບໍ່? ເອົາ ຄຳບໍ່ຊັ້ນກໍໄດ້ ດຽວຄຸຍກັບອາຈານກ່ອນຈັກໜ້ອຍໜຶ່ງ ບໍ່ໄດ້ພໍ້ເພິ່ນດົນແລ້ວ. ລາວຊິມອບເງິນແລ້ວ. ໄປ ໄປ ໄປ. ຕາຍ ເຝົ້າບອກລາວແທ້ອັນນີ້. ໂພດແລ້ວອັນນີ້ເນາະ. ວັດເພິ່ນຊິເວົ້າກໍໄດ້. ຈະບອກລາວບໍ່ແຮງນະ. ໂອ້ຍ ເປັນຈັ່ງໃດອາຈານຊ່ວງນີ້? ຊ່ວງນີ້ບໍ່? ແມ່ນ. ກະ ເລື້ອຍ ໆ ແບບຊ່ວງນີ້ກໍໄປເໜືອຄືທີ່ຮູ້ຫັ້ນແຫຼະ. ວຽກງານຢູ່ພຸ້ນ. ເຮືອນປະຕູ 7 ປີເດ້. ແລ້ວລະບໍ່ເຮີ້ຍ ບໍ່ຈັບເຈືອ? ໂອ້ຍ ຄະແນມສ້າງແຫຼະ ລາວບໍ່ຢຸດກໍແລ້ວລະປານ. ເພາະວ່າ ລາວຢຸດ ເພາະວ່າລາວຢຸດໄປຊັກເຂົ້າເດ້. ອໍ ປູກເຂົ້າໄຮ່. ແມ່ນ ລາວປູກເຂົ້າໄຮ່ ແລ້ວລາວກໍເອົາຢາຂ້າຫຍ້າບາດນີ້. ລາວຂໍເວລາຢູ່ປະມານ 3 ມື້ແລ້ວ ຕອນນີ້ກໍໄດ້ແລ້ວເດ້ 3 ມື້ ເພາະວ່າລາວຊັກເຂົ້ານະ ລາວພັກໄປຕັ້ງແຕ່ ຂ້ອຍຈະບໍ່ຈື່ແຫຼະ ຈັກມື້ໃດແຫຼະ. ແຕ່ ໂອ້ ເກືອບອາທິດແຫຼະພີ່ນ້ອງເອີຍເນາະ. ດົນເຕີບແລ້ວອັນນີ້. ແມ່ນ ດົນເຕີບແລ້ວ. ຄັນແນມວ່າລາວບໍ່ຢຸດນະ ໂອ້ ເຮືອນພໍ່ຕູ້ 7 ປີຂຶ້ນຢູ່ແລ້ວບາດນີ້. ໄດ້ເຮັດໃນສ່ວນໃດແດ່ແລ້ວຊະ? ສ່ວນໃດທີ່ຍັງບໍ່ທັນໄດ້ເຮັດ? ແອ້ມຜາ. ແອ້ມຜາ. ອັນກັບມຸງຍັງເຫຼືອແຜ່ນໜຶ່ງ ກັບລົບ ລາວຍັງບໍ່ໄດ້ລົບ. ອໍ ລົບກໍຍັງ. ແມ່ນ. ແອ້ມຝາໄມ້ໂຊລາກໍຍັງ. ແມ່ນ. ແຕ່ວ່າວິດນ້ຳເຂົ້າໄຮ່ແລ້ວກໍຊິມາລຸຍງານຕໍ່. ແມ່ນ ລຸຍຕໍ່ ຟັງເບິ່ງມື້ອື່ນລາວວ່າ. ຂ້ອຍໂທຫາລາວເມື່ອວານນີ້ ລາວວ່າຂໍເວລາອີກປະມານ 2 ຫາ 3 ມື້ລາວວ່າ. ແຕ່ວ່າຂ້ອຍລົງມາບ້ານກໍໄດ້ແລ້ວ 3 ມື້. ກໍເລີຍຊິຂຶ້ນໄປມື້ນີ້ເນາະ. ແມ່ນ ຊິຂຶ້ນໄປມື້ນີ້. ແລ້ວທາງໄຮ່ທາງນາກໍປູກແລ້ວເຂົ້ານ້ຳ. ໂອ້ ຢອດເຂົ້າ ຢອດເຂົ້ານ້ຳຖ້ວມໂປດໆ ສູບນ້ຳອອກກ່ອນນີ້. ເພິ່ນດູດໃສ່ ເພິ່ນດູດນອກ. ເນາະ ຄືຈະວ່າກັບກັນແທ້. ແມ່ນ ແມ່ນ ປີນີ້ ຜົນດີ. ຜົນດີພີ່ນ້ອງ. ຢອດເຂົ້ານີ້ ຄັນແມ່ນວ່າຢອດຊ່ວງນີ້ນະ ລຳບາກແຮງ ໄດ້ສູບນ້ຳອອກ. ໂອ້ ນາເພິ່ນນາໃຫ້ໃຫຍ່. ແມ່ນ ນາພັດ ບໍ່ ມັນບໍ່ໄດ້ໃຫ້ໃຫຍ່ດອກ ແຕ່ວ່າມັນເປັນເລີງຫັ້ນເດ້ ໝ່ອງມັນເລີມຫັ້ນເດ້. ບັດຝົນບັດຕົກຕໍ່ເນື່ອງບາດນີ້ ມັນລົດນ້ຳຖ້ວມເຂົ້າ ໂຕທີ່ວ່າເຮົາຢອດມັນຍັງບໍ່ອອກ. ໂດຍ. ເນາະ ມັນ ຊິເນົ່າບາດນີ້ ເນົ່າໂປດໆບາດນີ້. ໂອ້ຍ ມີແຕ່ວ່າໄວ້ລຳເອົາໃໝ່ເທົ່ານັ້ນແຫຼະ. ຢ້ານດຳເອົາຢູ່ ຂ້ອຍວ່າໂຕທີ່ວ່າມັນບໍ່ອອກນະ. ໂດຍ. ຊິມອບເງິນບໍ່ແມ່ນຕິ? ກໍຖາມແດ່ ຄິດຮອດຄິດເຖິງ ບໍ່ໄດ້ພໍ້ດົນແລ້ວກໍໄດ້ເນາະ. ຂ້ອຍບໍ່ໄດ້ພໍ້ກັບເຈົ້າ. ໂອ້ ຊິ ຕາຍ ບໍ່ຄືເຫິງ ຄືເຫິງແທ້ນີ້ ບໍ່ໄດ້ພໍ້ຂ້ອຍເຫິງກວ່ານີ້ແລ້ວຫວາ. ບໍ່ແມ່ນ ໂອ້ ກໍເວົ້າຍາວ ກໍເວົ້າຍາວແຮງດົນເນາະ ກໍເວົ້ານ້ອຍຊຽງລາຍ ແຮງເປັນເດືອນ ກໍເວົ້ານ້ອຍຊຽງລາຍ. ໂອ້ຍ ເອົາເນາະ ໄດ້ຊະ. ໂຢ ຊິພາກັນຂຶ້ນມື້ນີ້ບໍ່ເໜືອນະ? ແມ່ນ ຂ້ອຍ ຜູ້ເລີຍຍັງຖາມຢູ່. ຂຶ້ນກັບເວົ້ານ້ອຍຊຽງລາຍ ສອງຄົນນີ້ ແມ່ນ ສອງຄົນ ສອງເກີມື້ນີ້ພີ່ນ້ອງເອີຍເນາະ. ສອງໜຸ່ມ. ຈັກມື້ມັນຊິລົງມາບາດນີ້? ແລ້ວວຽກແລ້ວງານບໍ່? ແລ້ວວຽກແລ້ວງານນີ້ປະມານ 4-5 ມື້ພຸ້ນຈັກ. 4-5 ມື້ ຫຼືວ່າອາທິດໜຶ່ງນີ້ແຫຼະ ປະມານນີ້ແຫຼະ. ເບິດເດືອນນີ້ພໍດີ. ແມ່ນ ເບິດເດືອນນີ້ພໍດີ. ເອົາ ເຈົ້າບໍ່ໄປບໍ່? ກໍ ຢູ່ນີ້ກ່ອນບໍ່? ດັນນ້ອງພອນກ່ອນ. ເບິ່ງທາງນີ້ນຳນີ້ແຫຼະອາຈານເອີຍ ເຮືອນນ້ອງພອນນີ້ແຫຼະ ກໍຈັ່ງວ່ານະ. ຂ້ອຍກໍນີ້ແຫຼະ ຈົບພຸ້ນກໍຊິມາຊ່ອຍຊຸມເຈົ້ານຳນີ້ແຫຼະ. ໂດຍ ມາຊ່ອຍ. ດີແລ້ວເນາະ ຊັ້ນຊ່ອຍໆກັນເນາະ. ເພາະວ່າມີຜູ້ໃຫຍ່ເພິ່ນຢາກ ແມ່ນ ຊ່ວຍນ້ອງເພິ່ນເຂົ້າມາຫັ້ນນະ. ໂອ້ ດີແລ້ວ ມາຊ່ອຍກັນ ດີແລ້ວ ພີ່ນ້ອງເອີຍເນາະ. ເພາະວ່າຊິຢູ່ໃສເນາະ ຄືເຫັນແລ້ວອາຈານເດ້. ເຄື່ອງໄມ້ຕອກຂອກຕາກະ ນະ ຕອນນີ້ກະ ຍັງເຫຼືອຫຼາຍຢູ່ ຍັງ ແມ່ນ ເນາະ ຍັງບໍ່ພໍ. ແມ່ນ ເລີ່ມຈາກສູນນະ. ເພາະວ່າດີຕົງທີ່ວ່າດິນບໍ່ໄດ້ຊື້. ແມ່ນ. ສອງມາໃນເສົານີ້ກະ ມີແລ້ວ ມີແລ້ວຫັ້ນນະ ກໍຄືວ່າຕັດໃນສອງບັນຫານີ້ອອກ. ໂດຍ. ຖືວ່າລົດຄ່າໃຊ້ຈ່າຍລົງຫຼາຍ. ແມ່ນ. ຫັ້ນນະ. ຖ້າຊື້ນີ້ກໍຕົ້ນໜຶ່ງເທົ່າໃດ? 5 ແສນ 6 ແສນ ກວ່າເດ້. ເພາະວ່າຍັງບໍ່ໄດ້ ເຜີໆ 6 ແສນ ຫົກເຈັດພຸ້ນ ປະມານຫຼັກເຈັດໄປເນາະ ເພາະວ່າໄມ້ນີ້ມັນເປັນໄມ້ຢ່າງດີເລີຍເດ້. ແມ່ນ ໄມ້ເນື້ອ ມັນງາມເດ້ນີ້. ກໍແມ່ນນີ້ນະ ເພາະວ່າຂະໜາດເຮົາຊື້ຢູ່ເໜືອນະ. ແມ່ນ. ແມ່ນ ຂີ້ຮ້າຍເລື່ອງເວົ້າ ຂໍໂທດພີ່ນ້ອງ. ມີແຕ່ໝອກ ມີແຕ່ໝອກ 5 ແສນເນາະ. ກໍຍັງແພງພີ່ນ້ອງ. ອັນນີ້ມີແຕ່ແກ່ນເດ້ພີ່ນ້ອງ. ແກ່ນລ້ວນໆ ໄມ້ ເບິ່ງມີແຕ່ໄມ້ງາມໆ ແລ້ວຢູ່ເປັນຮ້ອຍໆປີ ໄມ້ແບບນີ້ນະ. ເສົາມັນໃຫຍ່ ເສົາໃຫຍ່ ອີ່ຫຼີ. ອັນນີ້ມາແກ່ນມັນລ້ວນໆນະ. ໄປຊັ້ນ ບໍ່ເວົ້າຫຼາຍ ຢ່າຫ່າງບາດນີ້ ບໍ່ຍາວ ແນມໆ ໂອ້ ຄັນແນມເວົ້າ ໂອ້ ຄັນແນມເວົ້າ ເຂົາກໍເວົ້າເບິດມື້ແລ້ວ ບໍ່ໄປໃສເດ້. ເພື່ອເປັນການບໍ່ເສຍເວລາເນາະ ອາຈານຊິເດີນທາງຂຶ້ນລະບາດນີ້ພີ່ນ້ອງເອີຍ. ໂດຍ. ກໍຊິເອົາເງິນໃຫ້ກ່ອນ ພໍໄດ້ເຕີມນ້ຳເມິກນ້ຳມັນ ເດີນທາງຂຶ້ນໃນຄັ້ງນີ້. ຮະ ເງິນເຈົ້າບໍ່? ເງິນຜູ້ໃຫຍ່ເພິ່ນແຫຼະ. ໂດຍ ກໍບໍ່ໄດ້ວ່າເງິນຂ້ອຍດອກເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ເຈົ້າກໍຂັດຂ້ອຍອັນນີ້ເນາະ ເຈົ້າກໍເນາະ ກໍເປັນເງິນເອື້ອຍເພິ່ນ ອາຈານເດ້ ກໍເອື້ອຍໃຫຍ່ໃຈດີເພິ່ນ ໂດຍ ຝາກມາໃຫ້ຂ້ອຍແຕ່ດົນນັ້ນແຫຼະ ກໍເນື່ອງຈາກວ່າເຮົາກໍນີ້ແຫຼະ ເຈົ້າຢູ່ ແບບວ່າຂ້ອຍຢູ່ເໜືອ ເຈົ້າຢູ່ພີ້ ແມ່ນ ມັນລົດບໍ່ໄດ້ພໍ້ກັນຈັກເທື່ອ ມື້ນີ້ກໍໄດ້ໂອກາດແລ້ວກໍມອບໃຫ້ທາງອາຈານເດີ ອາຈານເດີ ຂອບໃຈຫຼາຍໆເດີ ໂດຍ ເນາະ 1 ລ້ານກີບ ພີ່ນ້ອງເອີຍ ພີ່ນ້ອງເອີຍເນາະ 1 ລ້ານກີບ ແມ່ນ ເປັນເງິນເອື້ອຍໃຫຍ່ໃຈດີ ເພິ່ນບໍ່ຂໍອອກຊື່ສຽງລຽງນາມດອກ. ໂອ້ ເອື້ອຍເພິ່ນກໍເປັນຄົນລາວເຮົານີ້ແຫຼະອາຈານ. ໂດຍ ໂດຍ ເຮັດວຽກເຮັດງານ ຕ່າງປະເທດບໍ່? ທາງຕ່າງປະເທດ. ກໍມີແຕ່ວ່າໄດ້ມອບໃຫ້ເດີ ເອື້ອຍເດີ 1 ລ້ານກີບ ຮອດເປັນທີ່ຮຽບຮ້ອຍເນາະ. ກໍນີ້ແຫຼະ ໄວ້ ໂດຍ ໃຊ້ຈ່າຍ ເຕີມນ້ຳເມິກນ້ຳມັນ ຄ່າຢາຄ່າກິນ. ໂດຍ ໂອ້ ຄ່າຫ້ອງກໍຄ່ອນຂ້າງຈະແພງເດ້ 150,000. ນັ້ນແຫຼະ. ໜັກພໍສົມຄວນເນາະ ພີ່ນ້ອງເນາະ. ໂດຍ ກ່ອນອື່ນກໍຕ້ອງຂໍຂອບຄຸນທາງເອື້ອຍໃຈດີຫຼາຍໆເດີເນາະ ທີ່ຝາກເງິນມາໃຫ້ນ້ອງເນາະ. ກໍຂໍໃຫ້ຢູ່ດີມີແຮງເດີ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີ. ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ. ບໍ່ວ່າເອື້ອຍຊິເຮັດທຸລະກິດຫຍັງ ຄ້າຂາຍຫຍັງ ກໍຂໍໃຫ້ປະສົບຄວາມສຳເລັດໃນໜ້າທີ່ການງານຕະຫຼອດປີຕະຫຼອດໄປເດີເອື້ອຍເດີເນາະ. ໃຫ້ນ້ອງມາສ່ຳໃດກໍຂໍໃຫ້ກັບຄືນໄປຫາເຈົ້າເປັນໝື່ນເປັນແສນເປັນລ້ານໆເທົ່າພຸ້ນເດີເອື້ອຍເດີເນາະ. ສາທຸ ຂອບໃຈຫຼາຍເດີບ່າວຕູນເດີ. ໂດຍ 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 ຂອບໃຈຫຼາຍໆ ຂອບຄຸນ FC ເບິດສູ່ຜູ້ສູ່ຄົນເນາະ ທີ່ຕິດຕາມ ແລະ ເປັນກຳລັງໃຈໃຫ້ ໂດຍ ທີມງານຊຸມເຮົາມາຕະຫຼອດເດີ ເຈົ້າ ພີ່ນ້ອງເດີເນາະ. ເອົາ ຝາກກົດໄລກົດແຊແດ່ເດີພີ່ນ້ອງເດີເນາະ. ສາທຸ ຂອບຄຸນຫຼາຍໆ ເດີ ສາທຸ ໂດຍ. ເອົາ ດີໃຈນຳຫຼາຍໆເນາະ. ເອົາ ຂອບໃຈຫຼາຍໆເດີ. ໂດຍ ໂດຍ ພີ່ນ້ອງເອີຍເນາະ. ຊັ້ນທັງບ່າວຕູນ ໂດຍ ຂາດບໍ່ໄດ້ກໍເຊັ່ນດຽວກັນເນາະ. ໂດຍ ກໍຕ້ອງຂໍຂອບຄຸນ ໂດຍ ຂອບຄຸນ ຂອບອົກຂອບໃຈທັງເອື້ອຍໃຫຍ່ໃຈດີ ໂດຍ ຫຼາຍໆເນາະ ທີ່ມີນ້ຳຈິດນ້ຳໃຈຕໍ່ກັບທາງນ້ອງໆໃນ ໂດຍ ຄັ້ງນີ້ ກໍຂໍໃຫ້ຄ້າຂາຍຫງາຍມືຫຍັງ ກໍຂໍໃຫ້ປະສົບຜົນສຳເລັດໃນໜ້າທີ່ການງານເນາະ. ລ່ຳໆລວຍໆເລື້ອຍໆເດີ. ຄັນຂຶ້ນເໜືອລົງໃຕ້ ໄປໃສມາໃສ ກໍຂໍໃຫ້ເດີນທາງຕະຫຼອດປອດໄພ ໂດຍ ເນາະ. ຂໍໃຫ້ອາຍຸໝັ້ນຂວັນຍືນ ສຸກກາຍສຳບາຍໃຈເລື້ອຍໆເດີເນາະ. ສາທຸ ສາທຸ ເອົາສັ້ນໆ ໂດຍ ເນາະ. ໄປແລ້ວບາດນີ້ເດີ ໄປ ຊິຄ່ຳຊິມືດເນາະ. ໂດຍ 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 ເດີນທາງປອດໄພເດີອາຈານເດີ. ໂດຍ ຂອບໃຈຫຼາຍໆ ຂອບໃຈຫຼາຍໆ ໄປພີ່ນ້ອງເອີຍ ສະບາຍ ສະບາຍດີເດີພີ່ນ້ອງເດີ. ໂອ້ຍ ໂດຍ ໄປ.